ການຮ່ວມມືທີ່ດີເດັ່ນລະຫວ່າງໄທ-ລາວ ທີ່ວ່າເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການຊ່ວຍເຫຼືອຄົນລາວທີ່ປ່ວຍກັບຄືນສູ່ປະເທດຢ່າງປອດໄພ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການທີ່ໜ້າຊື່ນຊົມ ທີ່ວ່າສະແດງໃຫ້ເຫັນເຖິງນ້ຳໃຈອັນດີງາມ ແລະ ຄວາມສຳພັນອັນແໜ້ນແຟ້ນລະຫວ່າງປະເທດລາວ ແລະ ປະເທດໄທ ທີ່ວ່າໄດ້ເກີດຂຶ້ນຢູ່ທີ່ດ່ານ ຕມ ມຸກດາຫານຂອງປະເທດໄທ. ກໍຄືໃນເມື່ອວັນທີ 4 ພະຈິກ 2025 ຕຳຫຼວດກວດຄົນເຂົ້າເມືອງຈັງຫວັດມຸກດາຫານ ຫຼືວ່າ ຕມ ຈັງຫວັດມຸກດາຫານ ໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ການຊ່ວຍເຫຼືອພົນລະເມືອງລາວຄົນໜຶ່ງຢ່າງສຸດຈິດສຸດໃຈ. ເຊິ່ງວ່າເຫດການໃນຄັ້ງນີ້ ພາຍໃຕ້ການອຳນວຍການຂອງພົນຕຳຫຼວດຕີ ໄພລັດ ພລຸກຈະເລີນ ຜູ້ບັງຄັບການ ຕມ 4 ພ້ອມດ້ວຍຄະນະນາຍຕຳຫຼວດ ແລະ ພະນັກງານທີ່ກ່ຽວຂ້ອງ ຕມ ມຸກດາຫານ ແລະ ໜ່ວຍງານສັງຄົມສົງເຄາະຂອງຈັງຫວັດ ໄດ້ປະສານງານກັນຢ່າງວ່ອງໄວ ເພື່ອກວດສອບ, ຄັດກອງ ແລະ ອຳນວຍຄວາມສະດວກໃຫ້ແກ່ຄົນຕ່າງດ້າວສັນຊາດລາວ ເປັນຜູ້ໜຶ່ງທີ່ວ່າກຳລັງປ່ວຍທາງຈິດເວດ. ເຊິ່ງການປະຕິບັດງານໃນຄັ້ງນີ້ເປັນໄປດ້ວຍຄວາມລະມັດລະວັງ ແລະ ຄວາມເອົາໃຈໃສ່ໃນມະນຸດສະທຳຂອງເຈົ້າໜ້າທີ່ທຸກຝ່າຍ. ພາຍຫຼັງທີ່ໄດ້ຢັ້ງຢືນວ່າຜູ້ກ່ຽວເປັນພົນລະເມືອງລາວແທ້, ທາງເຈົ້າໜ້າທີ່ຂອງໄທກໍໄດ້ສົ່ງຕົວຜູ້ປ່ວຍດັ່ງກ່າວຢ່າງປອດໄພ ເພື່ອກັບຄືນສູ່ ສປປ ລາວ ໃຫ້ກັບຍາດພີ່ນ້ອງໄປສືບຕໍ່ເບິ່ງແຍງຕໍ່ໄປ. ເຊິ່ງຜົນສຳເລັດຂອງການປະຕິບັດງານໃນຄັ້ງນີ້ ບໍ່ພຽງແຕ່ເປັນການປະຕິບັດຂອງເຈົ້າໜ້າທີ່ທີ່ກວດຄົນເຂົ້າເມືອງຂອງໄທເທົ່ານັ້ນ, ແຕ່ຍັງເປັນການສະທ້ອນໃຫ້ເຫັນເຖິງຄວາມຮ່ວມມືອັນດີງາມລະຫວ່າງປະເທດເພື່ອນມິດ ລະຫວ່າງໄທ ແລະ ລາວ ທີ່ຍາມໃດກໍບໍ່ປະບໍ່ຖິ້ມກັນ. ຄວາມດີທີ່ຊ່ວຍເຫຼືອຄົນລາວໃຫ້ກັບຄືນບ້ານເກີດຢ່າງປອດໄພໃນຄັ້ງນີ້ ເປັນສັນຍະລັກໃນຖານບ້ານໃກ້ເຮືອນຄຽງ ແລະ ພີ່ນ້ອງຮ່ວມສາຍເລືອດໄດ້ຢ່າງດີ. ເຊິ່ງວ່າພວກເຮົາກໍຕ້ອງຂໍສະແດງຄວາມຊົມເຊີຍ ແລະ ກໍຂອບໃຈມາຍັງເຈົ້າໜ້າທີ່ ຕມ ມຸກດາຫານ ແລະ ກໍເຈົ້າໜ້າທີ່ທຸກພາກສ່ວນທີ່ກ່ຽວຂ້ອງຂອງສອງປະເທດ ທີ່ວ່າໄດ້ປະຕິບັດໜ້າທີ່ດ້ວຍຈິດວິນຍານແຫ່ງການບໍລິການ ແລະ ມະນຸດສະທຳ. ເຊິ່ງວ່າຂ່າວນີ້ມັນກໍໄດ້ໃຈປະຊາຊົນລາວ ແລ້ວກໍຄົນໄທເນາະ ກໍເຂົ້າໄປສະແດງຄວາມຊົມເຊີຍເຈົ້າໜ້າທີ່ຂອງສອງຝ່າຍ ທີ່ວ່າມີການປະສານງານກັນຢ່າງວ່ອງໄວເນາະ ແລ້ວກໍສົ່ງຄົນລາວທີ່ວ່າປ່ວຍທາງຈິດກັບຄືນສູ່ປະເທດຢ່າງປອດໄພ ໃຫ້ກັບຍາດຕິພີ່ນ້ອງເບິ່ງແຍງຕໍ່ໄປ. ອັນນີ້ກໍຖືວ່າເປັນເລື່ອງທີ່ດີທ່ານຜູ້ຊົມ. ກໍຢ່າງທີ່ໄດ້ກ່າວໄປ ລາວ ແລະ ໄທນີ້ຖືວ່າເປັນປະເທດທີ່ເປັນບ້ານພີ່ເມືອງນ້ອງເນາະ ສາຍເລືອດດຽວກັນ ໃນຖານບ້ານໃກ້ເຮືອນຄຽງ. ອັນນີ້ກໍຖືວ່າເປັນເລື່ອງທີ່ດີ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມຂ່າວລາວອີກໜຶ່ງຂ່າວ ທີ່ວ່າກ່ຽວຂ້ອງກັບການລົງໂທດຜູ້ທີ່ມີສານເສບຕິດໄວ້ໃນຄອບຄອງ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືສານແຂວງອຸດົມໄຊ ຕັດອິດສະຫຼະພາບຈຳເລີຍຈຳຄຸກ 5 ປີ ພ້ອມປັບໃໝ 10 ລ້ານກີບ ໃນຂໍ້ຫາມີສານເສບຕິດ 76 ເມັດໄວ້ໃນຄອບຄອງ. ອັນນີ້ກໍຖືວ່າເດັດຂາດທ່ານຜູ້ຊົມເນາະ ມີສານເສບຕິດ 76 ເມັດໄວ້ໃນຄອບຄອງ ກໍຄືວ່າຖືກຕັດອິດສະຫຼະພາບຈຳຄຸກ 5 ປີ ແລ້ວກໍປັບໃໝ 10 ລ້ານກີບ. ແຕ່ວ່າໃນກໍລະນີອື່ນໆ ທີ່ວ່າມີການຍຶດຢາເສບຕິດໄດ້ເປັນ 10 ລ້ານເມັດ 20 ລ້ານເມັດ ອັນນີ້ຄືວ່າບໍ່ຄ່ອຍມີຂ່າວອອກມາປານໃດເນາະທ່ານຜູ້ຊົມ. ບໍ່ມີຂ່າວອອກມາວ່າປະຫານຊີວິດບໍ່ ຫຼືວ່າຕັດອິດສະຫຼະພາບຕ່າງໆຫັ້ນນະ ກໍຖືວ່າຍັງບໍ່ມີຂ່າວອອກມາ ໜ້າຈະຢູ່ໃນຂັ້ນຕອນຂອງການສືບສວນສອບສວນ ຫຼືວ່າຢູ່ໃນຂັ້ນຕອນຂອງການດຳເນີນຄະດີຢູ່ເນາະທ່ານຜູ້ຊົມ. ກໍຄືວ່າຂ່າວໂຕນີ້ ປກສ ແຂວງອຸດົມໄຊ ໄດ້ລາຍງານໃນເມື່ອວັນທີ 5 ພະຈິກ 2025 ສານປະຊາຊົນຂັ້ນຕົ້ນແຂວງອຸດົມໄຊ ໄດ້ນຳເອົາຄຳຖະແຫຼງຂອງອົງການໄອຍະການຂຶ້ນພິຈາລະນາ ແລະ ລົງໂທດຕັດອິດສະຫຼະພາບສອງຈຳເລີຍ ຄື ຈຳເລີຍທີ 1 ທ້າວ ສົມຈິດ ອາຍຸ 34 ປີ ເປັນປະຊາຊົນຢູ່ບ້ານດອນໄຊ ເມືອງໄຊ ແຂວງອຸດົມໄຊ ຖືກກັກຕົວໃນເມື່ອວັນທີ 27 ກໍລະກົດ 2025 ຂໍ້ຫາມີສານເສບຕິດໄວ້ໃນຄອບຄອງເພື່ອເສບ 23 ເມັດ ນ້ຳໜັກ 2 ກຣາມ. ເຊິ່ງວ່າສານໄດ້ພິຈາລະນາລົງໂທດຕັດອິດສະຫຼະພາບຈຳຄຸກ 2 ປີ ປັບໃໝ 10 ລ້ານກີບ. ແລະ ຈຳເລີຍທີ 2 ນາງ ມີຫວ່າງ ອາຍຸ 63 ປີ ເປັນປະຊາຊົນຢູ່ບ້ານກິ້ວສັງວັນ ເມືອງແບງ ແຂວງອຸດົມໄຊ ເຊິ່ງວ່າຖືກກັກຕົວໃນເມື່ອວັນທີ 19 ສິງຫາ 2025 ຖານມີການພົວພັນຊື້ຂາຍຢາບ້າ ແລະ ມີຢາບ້າໄວ້ໃນຄອບຄອງ 76 ເມັດ ນ້ຳໜັກ 7.5 ກຣາມ. ສານໄດ້ພິຈາລະນາລົງໂທດຕັດອິດສະຫຼະພາບຈຳຄຸກ 5 ປີ ແລະ ປັບໃໝ 10 ລ້ານກີບ ພ້ອມຮີບໂຮມຢາບ້າຂອງສອງຈຳເລີຍມາທຳລາຍຖິ້ມ. ເຊິ່ງວ່າຂ່າວນີ້ມັນກໍສະແດງໃຫ້ເຫັນເຖິງຄວາມເດັດຂາດຂອງເຈົ້າໜ້າທີ່ໃນການປາບປາມບັນຫາຢາເສບຕິດເນາະ ເພາະວ່າມັນເປັນວາລະແຫ່ງຊາດ. ບໍ່ວ່າຈະເປັນຢາເສບຕິດຕ່າງໆໃນຊ່ວງນີ້ ກໍຖືວ່າ ເຈົ້າໜ້າທີ່ຕຳຫຼວດກໍໄດ້ມີການໂຊຜົນງານອອກມາເລື້ອຍໆ ບໍ່ວ່າຈະຢູ່ໃນແຂວງວຽງຈັນ ຫຼືວ່າຢູ່ໃນແຂວງອື່ນໆກໍເຊັ່ນກັນເນາະ ມີການໂຊຜົນງານອອກມາເລື້ອຍໆ ກໍຖືວ່າເປັນເລື່ອງທີ່ດີ ມັນກໍສະແດງໃຫ້ເຫັນເຖິງຄວາມຈິງຈັງ ຫຼືວ່າຄວາມເອົາໃຈໃສ່ໃນການປາບປາມບັນຫາຢາເສບຕິດໃຫ້ມັນໝົດໄປເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະ ຂ້າພະເຈົ້າກໍຂໍຊື່ນຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ຢ່າລືມເນາະ ທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ຕົວນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ຕົວນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ຕົວນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນຕົວນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.